ໝູນໝົດເຖງ. ຕາຍກູ ຕາຍກູ ເບິ່ງ. ມາ ພີ່ນ້ອງ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພະມ້າບ້ານນາ. ມື້ນີ້ກະຊິອອກໄປໄຮ່ໄປນາພີ່ນ້ອງເອີຍ, ອອກໄປຫາກິນກ່ອນ ແລ້ວກະໄປເບິກດິນ ສັບຫຍ້າສັບໄປເລີຍ ຢູ່ແຕ່ໄຮ່ແຕ່ນາພຸ້ນແຫຼະພີ່ນ້ອງເອີຍ. ເພາະວ່າຂ້ອຍກະບໍ່ໄດ້ອັນນະ ຫຼາຍມື້ແລ້ວ ບໍ່ໄດ້ອັບໂຫຼດຄລິບລົງຫຼາຍມື້ແລ້ວ ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເພາະວ່າມື້ນີ້ກະອອກໄປເບິ່ງອັນໝ່ອງທີ່ດຸດນັ້ນແຫຼະພີ່ນ້ອງເອີຍ ວ່າມື້ອື່ນນີ້ເຮົາໄປດຸດຫັ້ນນະ ວ່າເງິນກະຕຽມມາຮຽບຮ້ອຍແລ້ວ ກະມີຜູ້ໃຫຍ່ໃຈດີເພິ່ນນະ ຊື່ແມ່ນ ຈັກອີ່ຫຍັງກໍ ຂ້ອຍກະລືມຊື່ລະພີ່ນ້ອງເອີຍ ຂໍໂທດນຳຫຼາຍໆ ບໍ່ໄດ້ແຈ້ງຊື່ໃຫ້ຮູ້. ເພິ່ນໂອນເງິນມາເປັນຈຳນວນ 1000 ດອນພີ່ນ້ອງເອີຍ ເຮົາມາສັບທາງ ແລ້ວກະດຸດນາ ເຮົາໄດ້ສອງແນວພີ່ນ້ອງເອີຍ. ສັບທາງກະ 3 ລ້ານປາຍ 3 ລ້ານ 5 ໝ່ອງນີ້ແຫຼະ ແລ້ວກະດຸດນາກະ 25,000 ທຳອິດນະ ບໍ່ແລ້ວພັດຕໍ່ນຳເຂົາ ຂໍນຳເຂົາ 20,000 ພໍດີ ໂອເຄ ຕົກລົງວ່າ 20,000 ກະໄປເບິ່ງນຳດຽວນີ້ແຫຼະ. ກ່ອນອື່ນເລີຍກະ ຂ້ອຍກະຕ້ອງຂໍຂອບໃຈຜູ້ໃຫຍ່ໃຈດີທີ່ເອັນດູບ່າວພະມ້ານະ ທີ່ໂອນເງິນມາໃຫ້ບ່າວພະມ້າໄດ້ດຸດໄຮ່ສັບທາງ ແລະ ດຸດໄຮ່ດຸດນາ ແລ້ວກະສັບທາງນະ ກະຂໍຂອບໃຈເພິ່ນຫຼາຍໆ ກະຂໍໃຫ້ເພິ່ນຢູ່ດີມີແຮງນະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຢູ່ດີມີແຮງ ຫາຍຈາກໂພຍໄພພະຍາດໂລຄານະ. ຂໍໃຫ້ເພິ່ນເຮັດໄປເລີຍ ກະໃຫ້ມັ່ງໃຫ້ມີ ຂໍໃຫ້ໄດ້ມີເປັນດີພີ່ນ້ອງເອີຍ. ຂ້ອຍກະເວົ້າບໍ່ເປັນພີ່ນ້ອງເອີຍ ກໍແຕ່ໄດ້ແຕ່ສ່ຳນີ້ແຫຼະ. ອອກໄປມື້ນີ້ກະຄືເກົ່າແຫຼະພີ່ນ້ອງເອີຍ ອອກກັບລູກກັບແມ່. ສາວຜູ້ໄທນ້ອຍເພິ່ນກະເລັບລຳເລັບລຳຢູ່ ຄືຊິແມ່ນຈະໄປແຮງແລ້ວ. ໂອ້ຍ ບ່ອນເປີດນະຜູ້ ດຶງອອກ ເອົາອອກ ເອົາອອກ ເອົາອອກນະ ໄປເປີດຢູ່ພຸ້ນໄປ ດຶງ ເອົາອອກມາ. ຕອນນີ້ກະມາຮອດນາແລ້ວພີ່ນ້ອງເອີຍ. ມາກະກ່ອນອື່ນໝົດກະຕັດລະໂຄຕະກ້າກ່ອນພີ່ນ້ອງເອີຍ ເພາະວ່າຄືໄປຫາເອົານີ້ແຫຼະນີ້ ແລ້ວກະເຮົາໄປຕັດເອົາຢູ່ຕະເຫຼົ່າພຸ້ນເນາະພີ່ນ້ອງເອີຍນະ ເຫຼົ່າແມ່ນມາລະດິນຂ້ອຍນະ ແລ້ວວ່າຊິດຸດນະ ດຸດໂຕນີ້ແຫຼະພີ່ນ້ອງເອີຍ ດຸດໂຕເນີເຖງນີ້ແຫຼະນະ ແລ້ວກະແປງໄຮ່ໃຫຍ່ນະພ້ອມ ໄຮ່ໃຫຍ່ນະ ປັບລົງໃຫ້ມັນເປັນໄຮ່ດຽວເລີຍ ແລ້ວກະດຸດມາທາງນີ້ແຫຼະພີ່ນ້ອງເອີຍ. ອັນນີ້ມັນເປັນໄຮ່ນາແຫຼະພີ່ນ້ອງເອີຍ ຫາມັນຢູ່ສູງນະ ຂັນມັນກະ ມັນຢູ່ສູງນຳ ມີເຖິງລະ ຄ່ອຍລະຢ່າ ເພາະວ່າເຮົາດຳເອົາກະໂປະດັນພີ່ນ້ອງເອີຍນະ ນ້ຳພັດຢູ່ພຸ້ນ ມັນສູງນະໂຕນີ້ນະ ເປັນໄຮ່ນາໝົດເລີຍແຖວນີ້ນະ ບໍ່ໄດ້ເປັນເພິ່ນດອກ ເປັນໄຮ່ນາໝົດແລ້ວນະ ຂັນມັນກະເປັນເຮີເປັນຂັນໝົດເລີຍ ແຕ່ວ່າຕ່າງເຮັດບໍ່ໄດ້ ເພາະວ່າມັນຢູ່ສູງ. ຖ້າປີໜ້າຖ້າມີເງິນມີຄຳອີກກະດຸດບ່ອນນີ້ພີ່ນ້ອງເອີຍ ດຸດໃຫ້ມັນຕ່ຳລົງ. ນີ້ກະໃຫ້ເຂົາມາເບິ່ງໃໝ່ອີກ ຖ້າມີເງິນມີຄຳນະ. ມື້ນີ້ ປີນີ້ກະເອົາສ່ຳນີ້ໄປກ່ອນພີ່ນ້ອງເອີຍ. ນີ້ກະໝົດພື້ນວ່າໂຊກດີແຫຼະ ໄດ້ສ່ຳນີ້ກະ ນີ້ກະວ່າຊິຖາງນີ້ແນ່ ນີ້ລະໂຄໄດ້ໝົດແລ້ວແຖບນີ້ນະ. ທຳອິດວ່າຈະປັ່ນເຕົາຜູ້ດຽວນະ ເບິ່ງພີ່ນ້ອງ ໃຫ້ມີຈັກ ມີຈັກນີ້ ໂອ້ ເອົາພື້ນລົງເຕົາກະໄດ້ ຍ້ອນໄດ້ນີ້. ເອົາສ່ຳນີ້ ສ່ຳນີ້ພໍດີ ໄດ້ດັງໂຕເອງແນ່ ແລ້ວກະໄດ້ຂາຍພ້ອມໄດ໋ເຕົານະ. ໂອ້ ນົກເນາະຜູ້ ແຖວນີ້ແຫຼະວ່າຊິດຸດນະພີ່ນ້ອງເອີຍ ແຖວນີ້. ເອົາກູ ເອົາກູ ມາເດີ ເອົາພ້າມາ. າກໍມີເຫົ່າ. ຂຶ້ນມາຫານໄມ້ພີ່ນ້ອງເອີຍ ເພາະວ່າຢ່າດຸດນີ້ນະ ຢ້ານມັນງຳເຂົ້າ. ຂຶ້ນມາຫານ ຫານແຕ່ພາຍນີ້ແຫຼະນີ້ ຢ້ານມັນງຳເຂົ້ານາ ເພາະວ່າຢ່າດຸດທາງນີ້ ດຸດໝົດນີ້ກະຖືວ່າໂອເຄຢູ່ໄດ໋ນີ້ ໝູຄວາຍຢູ່ນະແມ່ນໝົດແລ້ວແຖວນີ້. ໝຸນໝົດເຖງ. ເລີ ຕອນນີ້ກະຫານລົງມາແລ້ວ ພີ່ນ້ອງເອີຍ ພຸ້ນນະ ເປັນກະປ້າງ ສ່ວນງາງ່ອຍມັນນີ້ກະເຫັດລະໂຄ ຕົວໃຫຍ່ໆນີ້ກະເຫັດລະໂຄພຸ້ນແຫຼະ ພັງບ່ອນແດນພຸ້ນເລີຍໂລດ ສະບາຍ ໄດ້ນຳມາຈັບມາຕິດເຊີ ແຮງຄັກ. ນີ້ກະເຫັດເຄື່ອງຂາຍບໍ່ລະ ເຫັດເພິ່ນນະ ຂາຍເພິ່ນລະ ຂາຍເຄັກບໍ່? ຢ່າເຊັດເສື້ອກະໂຕນະ ຂາຍກະແລັມບໍ່? ຊື້ແດ່ກວ່າ ກິນແດ່ ກິນແດ່ລະ. ໂອ້ ຫໍ່ເຂົ້າຕົ້ມກໍເປັນເດນີ້. ໂອ້ຍ ຈະມາກໍເມື່ອຍ ບໍ່ຄ່ອຍຂຶ້ນໄປຫານເດ້. ເອົາລະ ເອົາໄວ້ ໄວ້ ໄວ້ ກອງອື່ນຕິ ລູກຢູ່ຫັ້ນ ກອງນັ້ນແຫຼະ ກອງຕິດ ມັນຕີຢູ່ອະ ມັນຕີຕິ. ຂ້າມໄປ ໜັກອັນນີ້ນະ. ໂອ້ຍ ຄືເຂົາເຈົ້າ ອັນນີ້ນີ້ ອັນນັ້ນກໍວ່າໜັກ ເບິ່ງເດ້ ແມ່ນດອກເຈົ້າແຮງ. ຢ່າແມ່ ລົ້ມດ້ວຍນະວັນ ໜຶ່ງ ສອງ ສາມ ຂະຍົມ ຍິ້ວ ຍິ້ວ ເອີຍ ລົ້ມດ້ວຍ ຈັບມືລະເປັນລະຫງາຍເງີບໄປພຸ້ນ ຂະຍົມ ໜຶ່ງ ສອງ ສາມ. ຫຼັງຈາກທີ່ຮື້ງາໄມ້ແລ້ວ ແລ້ວກໍພີ່ນ້ອງ ເຮົາໄປຫາຕັດລະໂຄໄວ້ກ່ອນ ຄ່ອຍກັນພີ່ນ້ອງ. ນີ້ກໍເປັນເຮືອນາເກົ່າທັງໝົດແລ້ວ ນີ້ກໍ ນີ້ກໍເປັນເຮືອນາເກົ່າ. ມັນສູງ ມັນເຢິງໂພດລະ ເຮັດບໍ່ໄດ້ນຳຢູ່ເທິງ. ນີ້ແຫຼະ ນີ້ກໍເປັນໄຮ່ຂ້ອຍ ຖຽງເກົ່ານີ້ ເຫັນແຕ່ເສົາຕະໂດຢູ່. ຫຼັກໄມ້ກໍຫຼາຍຢູ່ໄດ໋ ລະໂຄກໍພໍໄດ້ຢູ່ໄດ໋. ໂອ້ ຕົວນີ້ຕາຍແລ້ວ ທີ່ນີ້ເຮັດພືດແລ້ວ. ຫຼາຍກົກເຕີບໄມ້ຕິວຂ້ອຍກັບພີ່ນ້ອງເອີຍ ນະ ພຸ້ນນະ ສັງສີສະຫຼັງຢູ່. ນີ້ແຫຼະວ່າຊິຈູດຖ່ານພີ່ນ້ອງເອີຍ ໄດ້ຈັກມາຂ້ອຍຊິຕັດລົງເຕົາຂາຍ. ຫາຕັດເຄືອໜາມຖິ້ມພີ່ນ້ອງເອີຍ ມີໄດ້ເລີຍ ມີແຕ່ໜາມທັງໝົດ ຕັດຖິ້ມເຄືອໜາມ ຈົ່ງໄວ້ມັນກະຮົກ. ເອົາມາຫາກິນນຳພີ່ນ້ອງເອີຍ ເຮົາໄປຕັດແລ້ວ ໂອ້ໂຫ ຮ້ອນອີ່ຫຼີ ນີ້ກໍມັນຄຶມ ອັນນີ້ອີກເຮັດບໍ່ໄດ້ເລີຍນີ້ ຄຶມ ຝົນຈະຕົກນີ້ ຕົກລົງມາເຖີດ ພໍໄດ້ນ້ຳໃສ່ໜ້ານີ້ ມາລອບສອງພີ່ນ້ອງ ເຮົາໄປກິນນີ້ກໍບໍ່ໄດ້ຖ່າຍເບິ່ງຍຳ ມາລອບສອງ ຮ້ອນລະບາດນີ້ ແດດກາງປ່າງ ໂອ້ ພໍໄດ້ກິນເຂົ້າລະ ໃຫ້ກິນເຂົ້າກ່ອນ ເຍາະເຂົ້າເລີຍ ໄປ ເຮັດກິນເຂົ້າ ກິນເຂົ້າແລ້ວຍັງຕັດຕໍ່ນະ ສາວໄທນ້ອຍເພິ່ນໄປເອົາຜັກຄະພີ່ນ້ອງ ກຳລັງມານະ ໄປກັບແມ່ເພິ່ນ ເອົາຜັກຄະມາແກງກິນຕອນທ່ຽງນີ້ ຄືຂ້ອຍກະເອົາແຕງມາແຕ່ບ້ານແດ່ ເພິ່ນກຳລັງຍ່າງມາຢູ່. ຄືຍ່າງປະອີ່ຫຼ້າພັດ ພີເລີ ຂ້ອຍມີເອົາດອກ ເຈົ້າມາແຕ່ເຊີ ບໍ່ລະ ເອົາຜັກຄະ ເອົາເຊີຜັກຄະນະ. ຕອນນີ້ກໍມາຊອມຜັກຄະ ຊອມຜັກຄະແກງ ກິນກັບຕຳແຕງນີ້. ອຸ້ຍ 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 ຢ້ານບົງ ຢ້ານບົງບໍ່ລະ? ມັນມາແລ້ວພະ ມັນມາເຊີ ມັນມາບົງອັນນີ້ນະ ມັນຢາກຄົບດາວັນ ມັນຄົບດາວຕີນດາວັນ ມັນຄົບຕີນດາວັນ. ເຈັບບໍ່ຫັ້ນ? ເຈັບ ແມ່. ຕາຍກູ ຕາຍກູ ເບິ່ງມັນຢ້ານ ໂອ້ ລູກກູ ໂອ້ ຂະ ເບິ່ງມັນຢ້ານບົງນີ້. ຢ້ານເດ້ ເຫັນບໍ່ແມ່ວ່າຫ້າມດື້ເດີ ບັດນີ້ເດີລູກເດີ ເຫັນລະ ເດີ ຫ້າມດື້ເດີ ບັດນີ້ເດີ ຕັດຄລິບພະ ຕັດຄລິບເດີ ເອີ ສະບາຍດີກ່ອນຈ້ະ ສະບາຍດີກ່ອນຊະນະ ສະບາຍດີ ເດີ ຍົກມືແດ່ນີ້ ສະບາຍດີກ່ອນ ສະບາຍດີເດີ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງ ຈັກໜ້ອຍບົງຄົບໄດ້ ໄວໆ ໄວໆ ແກງຜັກຂ່າ ເອົາໄໝ ມາຕຳແຕງ ມາພີ່ນ້ອງເອີຍ ກິນເຂົ້າທ່ຽງ ອັນກິນກະແລ້ວລະ ຕຳແຕງກັບແກງຜັກຂ່າພີ່ນ້ອງ ນີ້ ຮະ ໃສ່ປາແດກ ມາກິນເຂົ້າທ່ຽງພີ່ນ້ອງເອີຍ ສາວຜູ້ໄທເພິ່ນກະໄປດິນນຳໝູ່ເພິ່ນແຫຼະ ຕຳແຕງນະ ລຸງໝານ້ອຍກໍຈະເຮົາກອງຂອງໝົງ ຖ່າຍໄປເລີຍນີ້ ບໍ່ ຖ່າຍບັງຈັງຫາກ ມາພີ່ນ້ອງ ຕຳແຕງ ມັນກໍແຊບ ບັກຜັກ ກິນຜັກ ມາ ມາພີ່ນ້ອງ ໄປ ເອົາໄປນອນມື້ນີ້ ກິນເຂົ້າກິນນ້ຳໄປເລີຍກະແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ໂອເຄ ແລ້ວຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກະຮັບຊົມ. ດຽວພົບກັນໃໝ່ໃນຄລິບໜ້າ.